ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ນະ ບ່າວພອນຊິມາເວົ້າເລື່ອງທຳຄລິບເນາະ. ບ່າວພອນກໍທຳຄລິບແບບວ່າຊົມປະເທດໄທເນາະທຸກຄົນ. ໂອ້ຍເນາະ, ບາງຄົນກໍເຂົ້າມາດ່າບ່າວພອນວ່າບັກບ້ານນອກ ຈັ່ງຊັ້ນຈັ່ງຊີ້, ດ່າແບບວ່າ ດ່າເຖິງໂຄດພໍ່ໂຄດແມ່ກໍມີທຸກຄົນເນາະ. ບ່າວພອນກໍຄິດເບິ່ງ ບ່າວພອນນີ້ເຮັດຜິດໝ່ອງໃດເນາະທຸກຄົນເນາະ. ການທີ່ເຮົາໄປຊົມປະເທດອື່ນ ຫຼືວ່າບ້ານພີ່ເມືອງນ້ອງເນາະ ຫຼືວ່າບ້ານເມືອງທີ່ວ່າປະເທດທີ່ໃກ້ຄຽງເຮົາ ມັນກໍເປັນສິ່ງທີ່ດີເນາະທຸກຄົນເນາະ. ທຸກວັນນີ້ຄົນເຮົາກໍໄປມາຫາສູ່ກັນໄດ້ສະດວກສະບາຍຂຶ້ນເນາະທຸກຄົນເນາະ. ແຕ່ລະປະເທດ ຫຼືວ່າແຕ່ລະບ້ານເມືອງນີ້ກໍເລີ່ມຈະເລີນຂຶ້ນເນາະທຸກຄົນ. ບ່າວພອນນີ້ກໍບໍ່ເຄີຍເຫັນເນາະ ແລ້ວກໍມາຫຼິ້ນຢູ່ໄທນີ້ ບ່າວພອນເຫັນຫຍັງ ບ່າວພອນກໍຖ່າຍຄລິບແບບວ່າເກັບໄວ້ຫັ້ນນະທຸກຄົນເນາະ. ເພື່ອວັນອະນາຄົດຂ້າງໜ້ານີ້ ເຮົາໄດ້ເຫັນຄລິບທີ່ເຮົາເຄີຍມາທ່ຽວໄທເນາະ ໄດ້ມາຂີ່ລົດໄຟເນາະ ໄດ້ມາເຫັນປ້າຍລົດເມເນາະທຸກຄົນ. ໂອ້ເນາະ ປະເທດໄທເຂົາເຈົ້າກໍຈະເລີນແຮງເນາະທຸກຄົນ. ບ່າວພອນກໍເວົ້າໄປຕາມຄວາມຈິງນະ ຢ່າງເຊັ່ນວ່າປ້າຍລົດເມເຂົາເຈົ້ານີ້ ມີຮອດທີ່ຊາດແບັດເນາະທຸກຄົນ. ມີຄົບເບິດທຸກຢ່າງເນາະ ບໍ່ວ່າລົດຊິມາຮອດຈັກນາທີ ແນວໃດກະ ບ່າວພອນກໍເວົ້າຕາມຄວາມຈິງ. ແຕ່ວ່າຄົນທີ່ເຂົ້າມາເມັ້ນມາດ່ານີ້ ບໍ່ແມ່ນເດັກນ້ອຍເນາະທຸກຄົນເນາະ, ບາງຄົນນີ້ກະແກ່ເຖົ້າແລ້ວໃດ໋. ບາງຄົນກໍລູກຫຼານກໍຄືຊິແບບຢູ່ທຳມາຫາກິນຢູ່ປະເທດໄທ ຫຼືວ່າມາເຮັດການເຮັດງານຢູ່ໄທກໍອາດຊິມີເນາະ, ແຕ່ວ່າມາດ່າກັນແບບນີ້ນະ ມັນບໍ່ຖືກເນາະທຸກຄົນເນາະ. ເພາະວ່າຄົນເຮົານີ້ຕ້ອງເພິ່ງພາອາໄສກັນເນາະທຸກຄົນ. ອັນນີ້ດ່າຢ່າງດຽວ ບາງຄົນແບບ ໂອ້ເນາະ ດ່າແຮງເນາະທຸກຄົນເນາະ, ດ່າບ່າວພອນແຮງນະ. ແຕ່ບ່າວພອນກໍບໍ່ຄິດຫຍັງ ເພາະວ່າບ່າວພອນນີ້ມອງໂລກກວ້າງໆເນາະ, ເພາະວ່າສຸດທ້າຍແລ້ວຄົນເຮົາມັນກໍຕ້ອງດຳລົງຊີວິດຢູ່ດ້ວຍຕົວເຮົາເອງເນາະ. ແຕ່ວ່າບ່າວພອນແຄ່ແບບ ເຮົາບໍ່ໄປບຽດບຽນ ແລ້ວກໍບໍ່ໄປດ່າໃຜກໍພໍເນາະ. ໃຜຢາກດ່າບ່າວພອນກໍດ່າໂລດເນາະ, ດ່າເຖິງພໍ່ເຖິງແມ່ກໍແລ້ວແຕ່ເນາະ. ບ່າວພອນບໍ່ຄຽດບໍ່ຊັງເນາະ, ເພາະວ່າມັນເປັນຄວາມສຸກຂອງບ່າວພອນທີ່ວ່າໄດ້ມາຫຼິ້ນ ໄດ້ມາເຫັນກຸງເທບທີ່ວ່າຈະເລີນເນາະທຸກຄົນເນາະ. ບາງຄົນນີ້ບໍ່ເຄີຍມາ ແຕ່ວ່າດ່າຂ້ອຍແບບວ່າ ແບບຄືຕົວເອງນີ້ເຄີຍໄປ ແຕ່ເຂົ້າໄປເບິ່ງຮູບເບິ່ງໂປຣໄຟລ໌ແລ້ວຄືຊິບໍ່ເຄີຍມາເນາະ. ແຕ່ໄດ້ມາເຫັນໄດ້ມາຫຍັງ ເຮົາກໍມີຄວາມສຸກທຸກຄົນເນາະ. ຢ່າໄປອິດສາ ຢ່າໄປຄິດຫຍັງມາກມາຍເນາະ. ວັນໜຶ່ງຄົນເຮົາກໍແກ່ເຖົ້າຕາຍໄປເນາະ. ເລື່ອງອະດີດເລື່ອງຫຍັງເຮົາບໍ່ຕ້ອງໄປສົນໃຈລະ, ເຮົາໂຟກັສແຕ່ປັດຈຸບັນເນາະ. ທຸກວັນນີ້ຄົນເຮົາມັນກໍເປີດໂລກໃຫ້ກວ້າງເນາະ, ຍອມຮັບແຕ່ສິ່ງດີໆເນາະທຸກຄົນ. ໄປໃສກໍໃຫ້ມີແຕ່ຄວາມສຸກ. ບ່າວພອນນີ້ມາທ່ຽວໄທເນາະ, ໂອ້ເນາະ ມາເຫັນສິ່ງງາມໆເນາະ. ນັ່ງລົດກະຖືວ່າຖ້ານັ່ງໃຈເຢັນໆນີ້ກະໂອເຄເນາະທຸກຄົນ, ລາຄາກໍບໍ່ແພງເນາະ. ບາງຄັ້ງອາດຈະວຸ່ນວາຍ ແຕ່ມັນເປັນເລື່ອງປົກກະຕິ ປະເທດທີ່ຈະເລີນແລ້ວເນາະ. ແຕ່ບ່າວພອນກໍແບບບໍ່ໄດ້ເອີ່ຍເຖິງແບບປະເທດນັ້ນປະເທດນີ້, ເຮົາກໍເວົ້າແຄ່ວ່າລະບົບຢູ່ໄທນີ້ມັນແບບນີ້ເນາະ. ກົດລະບຽບເຂົາເຂັ້ມແຂງເນາະ, ການທຳຄວາມສະອາດຖະໜົນຫົນທາງ ຫຼືວ່າສິ່ງແວດລ້ອມເນາະ ຫຼືວ່າຕຶກ ຫຼືວ່າອີ່ຫຍັງຫຼາຍໆຢ່າງນີ້ ມັນສະອາດສະອ້າງເນາະທຸກຄົນ. ປະເທດເພິ່ນພັດທະນາໄວເນາະ. ບ່າວພອນກໍແຄ່ແບບຖ່າຍເປັນຄວາມຊົງຈຳສຳລັບຕົວເອງນະເນາະ, ບໍ່ແມ່ນວ່າຊິໄປຖ່າຍໃຫ້ຄົນອື່ນເບິ່ງເນາະ. ຜູ້ໃດຢູ່ບ້ານຢູ່ຊ່ອງ ຫຼືວ່າຢູ່ໃສບໍ່ເຫັນກະເບິ່ງຄລິບບ່າວພອນກໍໄດ້ເນາະ, ຫຼືວ່າບໍ່ພໍໃຈກໍເລື່ອນຜ່ານເນາະ, ບໍ່ຈຳເປັນຕ້ອງມາດ່າກັນແບບນີ້. ບາງຄົນນີ້ ໂອ້ຍເນາະ ດ່າແຮງເນາະທຸກຄົນເນາະ. ແຕ່ບໍ່ເປັນຫຍັງ, ບ່າວພອນຄິດວ່າມັນເປັນຄົນກຸ່ມເລັກໆນ້ອຍໆເນາະ ທີ່ມາດ່າມາຂີ້ອິດສາເນາະທຸກຄົນ. ກໍຄືແບບປະເທດທີ່ເຂົາມັກຄົງມັກເຄມ ຫຼືວ່າຫຍັງຂະມົງຂະເໝນ ທີ່ວ່າອັນນີ້ກໍເອີ່ຍເຖິງຊື່ໆເນາະ. ສ່ວນມາກກໍຄົນທີ່ຮັກກັນກໍສ່ວນຫຼາຍກໍຊິຮັກແພງກັນເນາະ. ປະຊາຊົນ ຫຼືວ່າປະເທດໄທ ເຂົາກໍຮັກປະເທດລາວ, ບາງຄົນກໍມາຊົມຢາກໄປທ່ຽວປະເທດລາວເນາະ, ເຂົາກໍຍັງຊົມວ່າປະເທດລາວທຳມະຊາດຫຼາຍ, ຢາກໄປຫຼິ້ນໄປທ່ຽວແດ່ ເຂົາກໍຍັງຊົມປະເທດເຮົາແມ່ນບໍ່ລະ? ບ່າວພອນມາເຫັນ ບ່າວພອນກໍ ໂອ້ ດີໃຈນະ ມາເຫັນປະເທດໄທເນາະ, ປະເທດເຮົາກໍຈະເລີນຄືກັນເນາະ, ກໍຄ່ອຍໆຈະເລີນໄປນຳກັນນັ້ນແຫຼະເນາະທຸກຄົນ. ແຕ່ກໍແຄ່ບ່າວພອນນີ້ມາເຫັນສິ່ງທີ່ມັນສວຍງາມເນາະ, ບ່າວພອນກໍຢູ່ບ້ານນອກຄອກນາເນາະ, ມາເຫັນປະເທດໄທຄັ້ງແລກ ມາຊົມ ໂອ້ຍເນາະ ອີ່ຫຍັງງາມໆ ກໍເວົ້າໄປຕາມຄວາມຈິງເນາະທຸກຄົນ. ບໍ່ແມ່ນຊິແບບວ່າມີອະຄະຕິເນາະ, ຄົນເຮົາມີອະຄະຕິນີ້ຢູ່ໃສກໍບໍ່ຈະເລີນເນາະທຸກຄົນເນາະ. ຄົນເຮົາມັນກໍຕ້ອງແບບວ່າ ຫາກິນລ້ຽງປາກລ້ຽງທ້ອງກະຊ່ວຍເຫຼືອຕົວເອງເນາະທຸກຄົນ, ບໍ່ມີໃຜຊ່ວຍເຫຼືອເຮົາໄດ້ດອກເນາະ. ເຮົາຢູ່ໃສເຮົາກະຮັກແພງໝ່ອງທີ່ເຮົາຢູ່ ໝ່ອງທີ່ເຮົາພັກອາໄສເນາະ. ເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ບ່າວພອນແຄ່ມາເວົ້າເລື່ອງແບບວ່າຄົນດ່າບ່າວພອນເນາະທຸກຄົນເນາະ. ຄລິບນີ້ກໍຈົບເປັນພຽງເທົ່ານີ້ເນາະທຸກຄົນເນາະ, ຢ່າດຣາມ່າເດີເນາະ. ບ່າວພອນແຄ່ມາບອກວ່າຖ່າຍຄລິບເພື່ອວ່າຄວາມມ່ວນຊື່ນ ແລ້ວກໍເປັນສິ່ງທີ່ແບບຈາລຶກເນາະ, ວັນໜຶ່ງເຮົາອາດຈະບໍ່ຢູ່ໃນໂລກນີ້ ອາດຈະໃຫ້ເຫັນ ໃຫ້ລູກໃຫ້ຫຼານເຮົາໄດ້ເຫັນເນາະ. ໂອ້ ນີ້ເນາະ ແບບນີ້ໄດ໋ທຸກຄົນເນາະ, ມຸມມອງບ່າວພອນເນາະ. ແລ້ວກໍມາເຫັນຄົນໄທນິໄສດີເນາະ, ມີລະບຽບຮຽບຮ້ອຍ, ເວລາຂຶ້ນລົດຂຶ້ນລາງນີ້ກໍບໍ່ສຽງດົງສຽງດັງເນາະທຸກຄົນເນາະ. ໂອ້ ນີ້ປະເທດໄທເນາະ ເຂົາມີມາລະຍາດສູງເນາະທຸກຄົນເນາະ. ຄລິບນີ້ກໍຈົບເປັນພຽງເທົ່ານີ້ເດີພໍ່ແມ່ພີ່ນ້ອງເດີ, ຂໍຂອບອົກຂອບໃຈເນາະ. ຢ່າດຣາມ່າເດີພໍ່ແມ່ພີ່ນ້ອງເອີຍເນາະ, ບ່າວພອນຮັກປະເທດໄທ ຮັກກັນເນາະ, ຮັກແພງກັນເນາະ, ບໍ່ວ່າປະເທດໃດກໍຮັກແພງກັນ ເປັນສິ່ງທີ່ດີເນາະທຸກຄົນເນາະ.